ທັກທາຍກັນເຊັ່ນເຄີຍທຸກຄົນ ເຮັດວຽກເຮັດງານຢູ່ໜ້າວຽກໜ້າງານຄືເກົ່າພີ່ນ້ອງເອີຍ. ມື້ນີ້ກະ ຄລິບນີ້ກະຝາກເຖິງຄົນກຳລັງສ້າງກຳລັງສາເນາະ ກຳລັງຕັ້ງຫຼັກປັກຖານໃໝ່ໆ ທຸກຄົນເອີຍ. ອະດີດກໍເປັນແຄ່ບົດຮຽນ ສ່ວນວ່າອະນາຄົດພາຍພາກໜ້າເຮົາບໍ່ຮູ້ວ່າມັນຊິເປັນຈັ່ງໃດ ແຕ່ເຮົາຕ້ອງເຮັດປັດຈຸບັນນີ້ ມື້ນີ້ໃຫ້ມັນດີທີ່ສຸດທຸກຄົນເອີຍ. ເຮົາຕ້ອງພູມໃຈໃນສິ່ງທີ່ເຮົາທຳເນາະ ເຮົາຕ້ອງພູມໃຈໃນສິ່ງທີ່ເຮົາເປັນທຸກຄົນ. ບໍ່ຕ້ອງຄິດຫຍັງມາກມາຍອີກເນາະ ບໍ່ຕ້ອງໄປປຽບທຽບຄົນອື່ນເຂົາອີກ. ເຖິງແມ່ນວ່າເຮົາຊິເລີ່ມຕົ້ນເຮັດມານຳກັນຄືກັນກັບເຂົາກະ ແຕ່ວ່າເຮົາເປັນຫຍັງຄືບໍ່ທັນໄດ້ດັບໄດ້ດີຄືກັນກັບເຂົາເນາະ. ເຮົາບໍ່ຕ້ອງໄປຄິດແບບນັ້ນທຸກຄົນເອີຍ ເຮົາຕ້ອງຄິດບວກໃຫ້ມັນຫຼາຍທີ່ສຸດເນາະ. ຄືຂ້ອຍ ຄືໂຕຂ້ອຍເອງແຫຼະທຸກຄົນ ຂ້ອຍມາປຽບທຽບໃສ່ກັບໝູ່ກັບພວກຂ້ອຍທີ່ວ່າເຄີຍຮ່ຳເຄີຍຮຽນນຳກັນເນາະ. ບາງຄົນກະມີ ບາງຄົນກະລ່ຳກະລວຍເນາະ ມີເຮືອນມີຊານ ມີລົດ ມີອີ່ຫຍັງຄົບໝົດແລ້ວເນາະ. ສ່ວນວ່າໂຕຂ້ອຍ ແລະກະອີກຫຼາຍໆຄົນກະຍັງບໍ່ທັນມີຫຍັງກະມີທຸກຄົນເອີຍ. ເຮົາບໍ່ຕ້ອງໄປເບິ່ງໃນແງ່ດຽວເນາະ ເຮົາຕ້ອງເບິ່ງຫຼາຍສິ່ງຫຼາຍຢ່າງເນາະ. ຄືເພິ່ນເວົ້າຫັ້ນແຫຼະເນາະ ເອົາເຮົາໄປປຽບທຽບກັບຄົນລວຍ ເຮົາກໍຈົນໝົດປີຫັ້ນແຫຼະພີ່ນ້ອງເອີຍ. ເຮົາກໍຕ້ອງປຽບທຽບກັບຄົນທີ່ວ່າລຸ້ນດຽວກັບເຮົາເນາະ ກຳລັງສ້າງກຳລັງສາເຮືອນກັບເຮົາ ມັນຈັ່ງຊິເປັນແຮງຜັກດັນໃຫ້ເຮົາກ້າວຕໍ່ໄປທຸກຄົນ.